ໃຫຍ່ກວ່າເນາະນ້ອງລະ. ມັກລຸ້ນອ້າຍ. ໂອ້ ມັກລຸ້ນອ້າຍ. ແບບວ່າຕາມສະເປັກທີ່ຄິດໄວ້ນີ້ຄືມັກລຸ້ນໃຫຍ່ ມັກລຸ້ນອ້າຍເນາະ. ແມ່ນ. ໂດຍ. ໂດຍ ທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນ ຫຼື ຕ່າງປະເທດ ບໍ່ວ່າຊິເປັນ FC ໃໝ່ ຫຼື FC ເກົ່າ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງສາວລານ້ອຍອີກແລ້ວເນາະ. ໂດຍ ມາພົບມາພໍ້ກັບສາວລານ້ອຍໃນມື້ນີ້ ກໍເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ທາງສາວລານ້ອຍກໍໄດ້ມາເຮັດພາລະກິດ ຫຼືວ່າມາທຳໜ້າທີ່ໂຕເອງຄືເກົ່າເນາະ ກໍມາຕາມຫາສາວໂສດເຊັ່ນເກົ່າເຊັ່ນເຄີຍ. ຊຶ່ງສາວໂສດຜູ້ນີ້ເນາະ ເພິ່ນກໍຊິອອກມາເປີດໃຈໃນຊ່ອງຢູທູບຂອງສາວລານ້ອຍນີ້ເປັນຄັ້ງແລກເນາະ. ທາງສາວລານ້ອຍກໍມາຮອດເຮືອນຮອດຊານຂອງເພິ່ນແລ້ວ ກໍຊິເຂົ້າໄປໂອ້ໄປລົມເນາະ. ຄັນວ່າຜິດພາດປະການໃດກໍກາບຂໍໂທດຂໍອະໄພນຳ FC ເບິດສູ່ຜູ້ສູ່ຄົນ. ໂດຍ ກໍໂອເຄເນາະ ເຂົ້າໄປຫາທາງນ້ອງ. ໂດຍ ສະບາຍດີ. ສະບາຍດີທາງສາວໂສດເນາະ. ຜູ້ຈົບຜູ້ງາມອີກແລ້ວເນາະ. ໂດຍ. ຈັ່ງໃດກໍເພື່ອວ່າມີ FC ໜຸ່ມໆຫຼາຍໆຄົນຢາກຮູ້ຈັກຊື່ ກໍຊິຖາມຊື່ສຽງຮຽງນາມໃຫ້ເພິ່ນກ່ອນ. ມີຊື່ວ່າແນວໃດເນາະ? ຊື່ເມ. ຊື່ເມບໍ? ໂດຍ. ອາຍຸເທົ່າໃດແລ້ວ? 18. ອາຍຸ 18 ປີ. ໂດຍ. ອາຍຸ 18 ປີນີ້ ການຮ່ຳການຮຽນນີ້ຈົບໝົດແລ້ວບໍ? ຈົບ ມ.4. ຈົບ ມ.4 ແຕ່ວ່າບໍ່ໄດ້ຮຽນຕໍ່ບໍ? ບໍ່. ອອກໂຮງຮຽນມາໄດ້ຈັກປີແລ້ວ? ໄດ້ 2 ແລ້ວ. 2 ປີແລ້ວ. ໂດຍ. ອອກໂຮງຮຽນມາແບບຊີ້ຈັ່ງໃດ ມີວຽກມີງານເຮັດແລ້ວບໍ? ມີແລ້ວ. ມີເຮັດງານຫຍັງນະ? ເຮັດວຽກໂຮງງານ. ເປັນສາວໂຮງງານ ເນາະ. ໂດຍ. ເຮັດວຽກຢູ່ໂຮງງານໄດ້ຈັກເດືອນຈັກປີແລ້ວ? ໄດ້ປີໜຶ່ງແລ້ວ. ໄດ້ປີໜຶ່ງແລ້ວ. ປີໜຶ່ງ ໂອ້ ດົນເຕີບເດ້ນີ້ເນາະ. ໂດຍ ໂດຍ ໂດຍ. ແຕ່ມື້ນີ້ບໍ່ໄດ້ໄປບໍ່ມື້ນີ້? ມື້ນີ້ມື້ພັກ. ມີມື້ພັກ ພັກສະເພາະຊ່ວງວັນອາທິດບໍ? ໂດຍ. ເປັນຈັ່ງໃດ ເປັນສາວໂຮງງານນີ້ ຜູ້ບ່າວໂຮງງານບໍ່ໄດ້ເຂົ້າມາຈີບບໍ? ບໍ່. ມີບໍ່ຜູ້ບ່າວໃນໂຮງງານ? ມີ. ບໍ່ມັກບໍ ຫຼືວ່າແນວໃດ? ເຂົາເຈົ້າມີລູກມີເມຍເບິດແລ້ວ. ມີແຕ່ວ່າເພິ່ນມີລູກມີເມຍໝົດແລ້ວເນາະ. ໂດຍ. ໂດຍ ໂດຍ ໂດຍ. ສະແດງວ່າທາງນ້ອງເມເນາະ ໂສດແມ່ນບໍ່ຕອນນີ້? ໂດຍ. ເປັນໂສດແບບບໍ່ມີຄູ່ ຈັກໄດ້ມາຈັກເດືອນຈັກປີແລ້ວນີ້? ໄດ້ປີໜຶ່ງແລ້ວ. ໄດ້ປີໜຶ່ງແລ້ວ. ໂອ້ ປີກັບເຂົ້າໂຮງງານເລີຍເນາະ. ແຕ່ວ່າເຄີຍລົມຜູ້ບ່າວທາງໃດຢູ່ບໍ່? ເຄີຍ. ເຄີຍຢູ່ເນາະ. ເຄີຍຄົບຫາເປັນຊູ້ເປັນແຟນແລ້ວບໍ່? ແມ່ນ. ແຕ່ວ່າຍັງບໍ່ໄດ້ເຖິງຂັ້ນແບບເປັນຜົວເປັນເມຍນະວ່າ? ຍັງບໍ່ໄດ້ເຄີຍມາຫາກັນ. ໂອເຄ ມີແຕ່ລົມຜ່ານໂທລະສັບຊື່. ແມ່ນ. ສະແດງວ່າລົມກັນທາງໄກແມ່ນບໍ່ນີ້? ໂດຍ ໂດຍ ໂດຍ. ຄືໃນມື້ນີ້ກໍເປັນມື້ພັກວຽກເນາະ ກໍເລີຍຢາກໃຫ້ທາງຢູທູບນີ້ມາຫາຄູ່ໃຫ້ບໍ່? ໂດຍ. ຄືຢາກໄດ້ໜຸ່ມໆທາງໃດບໍ່ ໃຫ້ຫາມາເປີດໃຈນີ້? ຢາກໄດ້ທາງຝັ່ງໄທ. ໂອ້. ເປັນຈັ່ງໃດນ້ອງຫຼ້າ ຄືວ່າຢາກໄດ້ທາງຝັ່ງໄທ? ມັກຜູ້ບ່າວທາງໄກ. ໃນຄວາມສ່ວນຕົວເປັນຈັ່ງໃດ ຄືວ່າມັກຜູ້ບ່າວໄທ? ຫຼືວ່າລອງຄຸຍເບິ່ງບໍ່ນ້ອງຫຼ້າ? ໂດຍ. ວ່າຜູ້ບ່າວລາວກໍເຄີຍລົມໄດ້ເດ້ເນາະ. ແມ່ນ. ເອີ ລົມໄກບ້ານໄກເມືອງບາດນີ້. ໂດຍ. ຫຼັກໆແມ່ນຢາກລົມແຕ່ຜູ້ບ່າວໄທແມ່ນບໍ່? ໄດ້ເບິດ. ບໍ່ ກັບຜູ້ບ່າວລາວນີ້ກໍມີສິດບໍ່ ບ່າວລາວນີ້? ມີ. ເອີ. ແຕ່ໃນໃຈຖ້າເປັນໄປໄດ້ກໍຢາກຄຸຍກັບຜູ້ບ່າວໄທເນາະ. ໂດຍ. ເພື່ອແບບວ່າ ໂດຍ ປ່ຽນແບບຈັ່ງໃດ ປ່ຽນບັນຍາກາດບໍ່ ຫຼືວ່າປ່ຽນແບບພາວະແບບຄົບຫາກັບໃຜສັກຄົນເນາະ. ໂດຍ. ບ່າວລາວນີ້ກໍເຄີຍຄົບມາແລ້ວ ກໍບໍ່ສົມຫວັງເນາະ. ແມ່ນ. ໂດຍ ກໍລອງລົມກັບບ່າວໄທເພິ່ນລອງເບິ່ງ. ແລ້ວແບບວ່າທາງນ້ອງນີ້ມັກຜູ້ບ່າວນີ້ອາຍຸຫຼາຍປານໃດ? 20 ປາຍປີຂຶ້ນໄປ. 20 ປາຍປີຂຶ້ນໄປ ຂຶ້ນຮອດໃສນ້ອງຫຼ້າ? 60. ຂຶ້ນຮອດ 60 ຄື 60 ນີ້ສຸດເທົ່ານີ້ເນາະ. ໂດຍ. ແບບວ່າ 60 ນີ້ແບບວ່ານ້ອງນີ້ສາມາດແບບວ່າຄົບຫານຳໄດ້ເນາະ. ໂດຍ. ໂດຍ ໂດຍ ໂດຍ. ຄືມັກຜູ້ບ່າວລຸ້ນໃຫຍ່ກວ່າເນາະນ້ອງຫຼ້າ? ມັກລຸ້ນອ້າຍ. ໂອ້ ມັກລຸ້ນອ້າຍ. ແບບວ່າຕາມສະເປັກທີ່ຄິດໄວ້ນີ້ຄືມັກລຸ້ນໃຫຍ່ ມັກລຸ້ນອ້າຍເນາະ. ແມ່ນ. ໂດຍ. ຄວາມສ່ວນຕົວແບບວ່າມັກລຸ້ນອ້າຍເປັນເພາະຫຍັງນ້ອງຫຼ້າ? ເຂົາເຈົ້າມີຄວາມເປັນຜູ້ໃຫຍ່. ມັກຄົນເປັນຜູ້ໃຫຍ່ ໂດຍ ໂດຍ ມັກແບບນິໄສຜູ້ໃຫຍ່ຜູ້ໃຫຍ່ເນາະ. ໂດຍ. ໂດຍ. ແຕ່ວ່າລຸ້ນລາວຄາວດຽວນີ້ຄືບໍ່ມັກແມ່ນບໍ່? ແມ່ນ. ຢາກແບບໃດ ລຸ້ນລາວຄາວດຽວແບບກະລ່ອນບໍ່ ຫຼືວ່າແນວໃດ? ເລ່ລ່ອນໄປວັນໆຈັ່ງຊີ້ບໍ່? ໂດຍ. ເອົາແຕ່ໃຈຕົວເອງໂພດ. ເອົາແຕ່ໃຈຕົວເອງ. ໂດຍ ດີບໍ່ດີມາຢູ່ນຳກັນໄປຜິດຖຽງກັນອີກເນາະ ສ່ວນຫຼາຍ. ໂດຍ. ຄືຈັ່ງຊີ້ ຄືນ້ອງໆນີ້ ມັກຜູ້ບ່າວໄທ ແບບວ່າ ຖ້າວ່າໄດ້ຜູ້ບ່າວໄທອີ່ຫຼີເນາະ ໂດຍ. ແບບວ່າມັກຮັກກັນແລ້ວ ສູ່ຂໍກັນແລ້ວນີ້ ທາງນ້ອງໄປຢູ່ໄທໄດ້ຢູ່ບໍ່ນີ້? ອັນນີ້ຍັງບໍ່ຮູ້. ຍັງບໍ່ຮູ້ບໍ່? ໂດຍ. ໂດຍ ໂດຍ. ເພາະວ່າສ່ວນຫຼາຍເນາະ ຄືນ້ອງວ່າຢາກໄດ້ຜູ້ບ່າວໄທ ບັດເນື້ອຄູ່ເພິ່ນຢູ່ໄທ ເພິ່ນຢ້ານເພິ່ນມາຢູ່ລາວເຮົາບໍ່ໄດ້ຫັ້ນນະ. ໂດຍ. ແຕ່ນີ້ກໍຄ່ອຍວ່າກັນອີກທີເນາະ. ໂດຍ. ຄືທາງນ້ອງນີ້ກໍເປັນສາວໂສດທີ່ວ່າບໍ່ເຄີຍຜ່ານການແຕ່ງງານເນາະ. ໂດຍ. ຄັນວ່າເພິ່ນນີ້ເປັນພໍ່ຮ້າງພໍ່ໝ້າຍເດ້ຊະນ້ອງລະ? ກໍລົມໆກັນໄປກ່ອນ. ກໍບໍ່ໄດ້ຕິເນາະວ່າເພິ່ນມີລູກມີເມຍມາກ່ອນເນາະ. ໂດຍ. ໂດຍ. ເພາະວ່າສ່ວນໃຫຍ່ໜຸ່ມໄທເຮົານີ້ເພິ່ນຊິເຄີຍມີປະສົບການມາແລ້ວເນາະ ບ່າວສີລັດ. ກໍຄືຕາມອາຍຸທີ່ນ້ອງວ່າຫັ້ນແຫຼະ. ອາຍຸລຸ້ນໃຫຍ່ເພິ່ນກໍເຄີຍມີຄອບຄົວປະມານນີ້. ໂດຍ. ແຕ່ລຸ້ນນ້ອຍກໍຄືຊິບໍ່ມີຫັ້ນແຫຼະ. ໂດຍ. ກໍຄືວ່າບໍ່ແມ່ນ ບໍ່ມີບັນຫາເນາະເລື່ອງອາຍຸເນາະ. ໂດຍ. ກັບເລື່ອງເພິ່ນມີລູກມີເມຍມາກ່ອນກໍບໍ່ວ່າກັນທຸກຄົນເລີຍ ຂໍແຕ່ວ່າຄຸຍກັນເນາະ ຄຸຍກັນເຂົ້າໃຈກໍຖືວ່າໂອເຄ. ຄືມາເປີດໃຈຈັ່ງຊີ້ນີ້ ແບບທາງນ້ອງນີ້ມີສະເປັກຢູ່ບໍ່ ມັກຜູ້ຊາຍແບບໃດ? ມັກຄົນໂຕໃຫຍ່ ແລ້ວກໍສູງກວ່າ. ໂຕໃຫຍ່ສູງກວ່າ. ໂດຍ. ແບບວ່າຄົນທີ່ມັກນ້ອງນີ້ວ່າ ແຕ່ວ່າເພິ່ນນີ້ອາດຈະບໍ່ສູງ ແລະໂຕອາດຈະບໍ່ໃຫຍ່ນີ້ ມີສິດລົມນ້ອງໄດ້ບໍ່? ໄດ້. ສິດລົມໄດ້ເນາະ ຄຸຍລອງເບິ່ງເນາະ. ແມ່ນ. ເພິ່ນແບບວ່າຈະເຂົ້າໃຈກັນ ຫຼືວ່າຢູ່ນຳກັນແລ້ວອາດຈະມີຄວາມສຸກກໍໄດ້. ໂດຍ. ແຕ່ວ່ານີ້ຄືສະເປັກທີ່ເຮົາແບບວ່າຄິດໄວ້ເນາະ. ໂດຍ. ເພາະມັກຜູ້ຊາຍແບບໂຕໃຫຍ່ສູງກວ່າ. ຄືນ້ອງນີ້ສູງເທົ່າໃດ ຄືນ້ອງນີ້? 155. 155 ນ້ຳໜັກເທົ່າໃດ? ນ້ຳໜັກບໍ່ຮູ້. ນ້ຳໜັກຍັງບໍ່ຮູ້. ແມ່ນ. ໂດຍ ໂດຍ. ທີ່ວ່າທຸກຄົນເນາະ ສະເປັກຄືມັກຄົນໂຕໃຫຍ່ແລ້ວກະສູງກວ່າ. ໂດຍ. ເລື່ອງໜ້າຕາເພິ່ນໄດ້ຈຳກັດຢູ່ບໍ່ນ້ອງລະ? ບໍ່. ແນວໃດກໍໄດ້ບໍ່? ໂອ້. ໜ້າຕາກໍບໍ່ໄດ້ຈຳກັດເພິ່ນວ່າ. ຄືນ້ອງຫຼ້ານີ້ເປັນຄົນຜິວຂາວເນາະ ແລະເລື່ອງໜຸ່ມໆເດ້ ສີຜິວຂອງເພິ່ນນະ ຈຳກັດບໍ່? ບໍ່. ຜິວດຳກໍໄດ້ບໍ່? ແມ່ນ. ຂໍແຕ່ຫຍັງ? ຈິງຈັງ. ຂໍແຕ່ຈິງຈັງ ແລະຈິງໃຈ ຫຼາຍໆຄົນທີ່ຫາຄູ່ເນາະ ຫຼັກໆກໍແມ່ນ ໜຶ່ງ ຢາກໄດ້ຄົນດີ ສອງ ຄົນຈິງໃຈ ແລະຮັກຈິງເນາະ. ບໍ່ແມ່ນວ່າເຫັນຜູ້ສາວງາມແບບຕົວະລູກຕົວະເມຍມາເພື່ອຫຼອກລວງຜູ້ສາວນີ້ກໍບໍ່ໄດ້ເນາະ ໂຕນີ້ເນາະ. ພໍແຕ່ວ່າຄົນໂສດ ໂສດສະໜິດ 100% ຄືນ້ອງນີ້ກໍໂສດແບບວ່າບໍ່ມີແຟນ ແລ້ວກໍບໍ່ເຄີຍມີຄອບຄົວມາກ່ອນເນາະ ຄືນ້ອງນີ້. ໂດຍ. ບໍ່ໜ້າເຊື່ອເນາະວ່າໂສດ. ຜູ້ບ່າວໃນໂຮງງານບໍ່ມີແຊວໆເລີຍແມ່ນບໍ່? ບໍ່. ມີແຕ່ຜົວເຂົາ. ແມ່ນ. ຜູ້ບ່າວແຖວບ້ານນີ້ໄດ້ຊະນ້ອງລະ? ບໍ່ມີ ເຂົາເຈົ້າແບບໄປເຮັດວຽກຢູ່ໄທເບິດແລ້ວ. ນ້ອງບໍ່ໄປເຮັດງານຢູ່ໄທບໍ່ຊະ? ຍັງບໍ່ມີເງິນເຮັດບັດ. ຍັງບໍ່ມີເງິນເຮັດບັດ. ແມ່ນ. ຖ້າວ່າມີເຖົ້າແກ່ສົນໃຈຢາກໄດ້ນ້ອງໄປເຮັດງານນຳ ແລະເພິ່ນຊິອອກເງິນໃຫ້ກ່ອນ ນ້ອງຈະວ່າແນວໃດ? ຕ້ອງເບິ່ງໄປກ່ອນ. ເລືອກງານບໍ່ ສຳລັບນ້ອງໄປເຮັດງານໃນໄທ ເຮັດງານຫຍັງ? ບໍ່ເລືອກບໍ່? ເງິນເດືອນເດ້ ຂັ້ນຕ່ຳເທົ່າໃດນ້ອງຢາກໄດ້? ເຮົາຕ້ອງເວົ້າແບບ ເຮົານີ້ສາມາດເງິນເດືອນເທົ່ານີ້ເຮົາຢູ່ໄດ້. ໂດຍ. ເພື່ອເຖົ້າແກ່ເພິ່ນສົນໃຈ ຄືນ້ອງວ່າຢາກມີງານເຮັດງານຢູ່ໄທຫັ້ນນະ. ຫຼັກໝື່ນນີ້ໂອເຄບໍ່? ໂດຍ. ໂອເຄເນາະ ຖ້າວ່າຫຼັກໝື່ນ ຫຼຸດນີ້ນີ້ກະ ຖ້າວ່າ 8,000 9,000 ນີ້ ແຕ່ວ່າຖ້າຢູ່ຟຣີກິນຟຣີນີ້ກະໂອເຄຢູ່ເນາະ. ກະເພື່ອແບບວ່າມີເຖົ້າແກ່ສົນໃຈເນາະ ກະຊິຕິດຕໍ່ໃຫ້. ແຕ່ໄປໄດ້ບໍ່ ຖ້າມີງານ? ໄດ້ ໄປໄດ້ເນາະ ພໍ່ແມ່ບໍ່ໄດ້ຫ້າມເດ້? ບໍ່. ຢູ່ເຮືອນຕອນນີ້ນ້ອງມີຢູ່ຈັກຄົນຕອນນີ້? ຢູ່ຫົກຄົນ. ຫົກຄົນ ຢູ່ໃນບ້ານຫຼັງດຽວກັນ? ແມ່ນ. ມີໃຜແດ່ນ້ອງຫຼ້າ ຫົກຄົນ? ມີນ້ອງສາມຄົນ. ນ້ອງສາມ ແລ້ວກໍພໍ່ກັບແມ່. ພໍ່ແມ່. ສະແດງວ່ານ້ອງເປັນລູກກົກ. ແມ່ນ. ໂອ້ ເປັນລູກສາວກົກ. ລູກສາວກົກ ລູກສາວກົກນີ້ ຖ້າວ່າມີຄອບຄົວນີ້ອອກເຮືອນໄດ້ຢູ່ບໍ່? ໄດ້. ອອກໄດ້ເນາະ. ແມ່ນ. ໃຫຍ່ເຕີບບໍ່ນ້ອງ? ອາຍຸເທົ່າໃດແລ້ວນ້ອງນະ? ນ້ອງບໍ່? ນ້ອງຂອງນ້ອງ. ນ້ອງເຮົາກະ 12 13. 12 13 ເພິ່ນໄດ້ເຂົ້າໂຮງຮຽນບໍ່? ເຮົາກໍເຂົ້າ ມ.1. ເຂົ້າໂຮງຮຽນນີ້ໃຜສົ່ງເສີມນ້ອງ? ເຮົາ. ອໍ ຄືນ້ອງເມສົ່ງເສີມນ້ອງໃນການຮຽນ. ໄຫວບໍ່? ຄົນດຽວສົ່ງເສີມນ້ອງສາມຄົນນີ້ໄຫວບໍ່? ບໍ່ ບືນໆໄປເນາະ. ໃນເຮືອນເຮັດມີທຸລະກິດຢູ່ບໍ່ໃນເຮືອນ? ບໍ່. ແຕ່ວ່າແຕ່ລະປີນີ້ເຮັດໄຮ່ເຮັດນາຢູ່ບໍ່? ເຮັດ. ເຮັດຢູ່ເນາະ. ໂດຍ. ກຸ້ມກິນບໍ່ເຂົ້າແຕ່ລະປີ? ບໍ່ ຄຸມື້ນີ້ກໍຊື້. ປັດຈຸບັນນີ້ຊື້ແລ້ວບໍ່? ແມ່ນ. ປີໜຶ່ງໄດ້ຈັກສອບນ້ອງຫຼ້າເຂົ້າຫະ? 30. 30 ຄົນ ຫົກຄົນ ແນ່ນອນກໍຕ້ອງບໍ່ກຸ້ມຢູ່ແລ້ວທຸກຄົນເລີຍ. ໂດຍ ໂດຍ ໂດຍ. ເວົ້າງ່າຍໆຄືບໍ່ກຸ້ມຢູ່ແລ້ວເນາະ ແຕ່ວ່າຈັກສອງຄົນສາມຄົນນີ້ກໍໜ້າຈະກຸ້ມ. ໂດຍ. ແຕ່ນີ້ຫົກຄົນເນາະ ບາງທີເຮົາວຽກມາເມື່ອຍໆກໍອາດຈະຕ້ອງກິນເຂົ້າຫຼາຍແດ່ທຸກຄົນເລີຍ. ແລ້ວຄືນ້ອງໄປເຮັດງານນີ້ຈັ່ງໃດ ກິນຢູ່ນຳເພິ່ນບໍ່ ຫຼືຈັ່ງໃດ? ບໍ່ ເອົາເຂົ້າໄປກິນເອງ. ຖືແຕ່ເຮືອນໄປ. ກຽມພ້ອມທຸກຢ່າງເນາະ. ໂດຍ. ມື້ໜຶ່ງນີ້ເບິດເທົ່າໃດນ້ອງຫຼ້າ? ຊື້ກິນບະ? ໂດຍ. 20 ປາຍ. 20 ປາຍ ໂອ້ ຖືວ່າບໍ່ຫຼາຍເດ້ນີ້ເນາະ. ມີເກີນນັ້ນມີບໍ່? ມີ. ກໍຄືວ່າເນາະ ເອື້ອຍນີ້ມື້ລະ 50 ພຸ້ນລະເອື້ອຍ ກິນໄດ້. ຄືວ່າເນາະ ຖ້າເຮົາວ່າເຂົ້າໃຈຢູ່ ເຮົາມີເງິນຊິກິນຫຼາຍກໍ ເຮົາຫາເງິນຢູ່ຕົວນີ້ເນາະ ຄອບຄົວເຮົາກໍຄືວ່າ ແບບຈັ່ງໃດ ຊື້ເຂົ້າກິນແດ່ເນາະ. ໂດຍ. ຖ້າເຮົາຊິຟຸມເຟືອຍນີ້ກໍ ເຮົາອີ່ມຢູ່ ແຕ່ເຮົາຕອນນີ້ ພໍ່ເຮົາເດ້ ແມ່ເຮົາເດ້ ນ້ອງເຮົາເດ້ເນາະ. ໂດຍ ໂດຍ. ແຕ່ວ່າຄືວ່ານ້ອງວ່າລາຍໄດ້ທຸກມື້ນີ້ກໍມາຈາກນ້ອງແມ່ນບໍ່? ແມ່ນ. ນ້ອງເປັນຄົນດູແລ ນ້ອງເປັນຄົນຈັດການ. ທັງພໍ່ທັງແມ່ເພິ່ນບໍ່ໄດ້ເຮັດຫຍັງເສີມບໍ່? ມີແຕ່ພໍ່ເຮັດ. ພໍ່ເຮັດຫຍັງ? ວຽກກໍ່ສ້າງ. ພໍ່ເປັນກຳມະກອນ ເປັນນາຍຊ່າງບໍ່ ຫຼືວ່າຈັ່ງໃດ? ລາວຄັນຮັບງານເອງ ລາວກໍເປັນນາຍຊ່າງ. ໂອ້ ສະແດງວ່າແລ້ວແຕ່ງານແມ່ນບໍ່? ແມ່ນ. ຖ້າວ່າເພິ່ນຫາງານເອງໄດ້ກໍເພິ່ນກໍເປັນນາຍໄປເລີຍ. ແມ່ນ. ຖ້າວ່າຫາງານບໍ່ໄດ້ ເຮັດນຳໝູ່ກໍຮັບຫຼຸດຕໍ່ຈາກໝູ່ອີກແມ່ນບໍ່? ໂດຍ. ໂດຍ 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 ໂດຍ. ເພິ່ນອາຍຸຈັກປີນ້ອງຫຼ້າ ທັງເຖົ້າພໍ່ເຖົ້າແມ່ນະ? ພໍ່ບໍ? ໂດຍ. ອາຍຸ 40 ປາຍແລ້ວ. 40 ປາຍ. ຖືວ່າຍັງບໍ່ຫຼາຍເນາະ. ແມ່ນ. ສົມມຸດວ່າໜຸ່ມໆທີ່ວ່າຊິເຂົ້າມາລົມເຈົ້າອາຍຸ 50 60 ນີ້ ບໍ່ວ່າຫຍັງຕິ? ບໍ່. ຢ້ານວ່າອາຍຸລູກເຂີຍຄືຫຼາຍກວ່າພໍ່ເຖົ້າແບບນີ້ຫັ້ນນະ ກໍຖືວ່າບໍ່ກ່ຽວກັນເນາະ. ບໍ່ກ່ຽວເນາະ ເລື່ອງຄູ່ຂອງລູກເນາະ ເພາະວ່າມັນສິດຂອງລູກໂຕນີ້. ໂດຍ. ບັນຫາຢູ່ວ່າຂຶ້ນຢູ່ກັບໂຕນ້ອງເອງວ່າຊິຮັບເພິ່ນໄດ້ແທ້ບໍ່ ປະມານນີ້. ໂດຍ. ຖ້າວ່າເລື່ອງພໍ່ເລື່ອງແມ່ນີ້ ຂໍແຕ່ວ່າລູກຮັກກັບໃຜແລ້ວນີ້ ຢູ່ດີເປັນສຸກ ຫຼືວ່າມີຄວາມສຸກນີ້ ພໍ່ແມ່ນີ້ມີຄວາມສຸກອັນຍິ່ງໃຫຍ່ແຫຼະ. ໂດຍ. ກໍຄື 60 ປີນີ້ໂອ້ລົມເປັນຊູ້ເປັນແຟນໄດ້ເນາະ. ໂດຍ. ຄັນເກີນ 60 ເດ້ນ້ອງຫຼ້າ ເບິດສິດບໍ່? ແມ່ນ. ໜຸ່ມໆເຮົາກໍຄືຊິຜິດຫວັງຫຼາຍເຕີບຢູ່ເນາະບັດນີ້. ບໍ່ໜຸ່ມແລ້ວເນາະ ຄັນເກີນນະ ຊິວ່າຊີ້ເນາະ ຖ້າເກີນ 60 ນີ້ກໍ ແຕ່ 60 ນີ້ກໍ ລົງມາ ຖືວ່າອາຍຸອັນນີ້ຖືວ່າຫຼາຍແລ້ວ. ໂດຍ ໂດຍ ໂດຍ. ແຕ່ຫຼັກໆຄືທາງນ້ອງນີ້ກໍຈັ່ງໃດ ຢາກມີຄົນຄຸຍຊື່ໆບໍ່ ຫຼືວ່າຢາກແບບໄດ້ມາແບບເປັນຜົວເປັນເມຍເລີຍນ້ອງນະ? ຄຸຍເບິ່ງກ່ອນ. ຄຸຍເບິ່ງກ່ອນ. ໂດຍ. ຖ້າອົກເຂົ້າໃຈກັນຄ່ອຍວ່າກັນອີກທີເນາະ. ໂດຍ. ກໍເຂົ້າໃຈເນາະ ຫຼັກໆການທີ່ເຮົາຈະກ່ອນມາເປັນຜົວເປັນເມຍກັນ ກໍເລີ່ມຈາກທຳຄວາມຮູ້ຈັກເນາະ. ໂດຍ. ຄຸຍກັນ ຄົບຫາກັນ ເບິ່ງນິໄສກັນເນາະນ້ອງຫຼ້າເນາະ. ໂດຍ. ກ່ອນຈະໃຊ້ຄຳວ່າສາມີພັນລະຍາ ຫຼືວ່າຜົວເມຍນັ້ນແຫຼະ. ເຂົ້າໂຮງງານນີ້ມີເວລາລົມຜູ້ບ່າວບໍ່ນ້ອງຫຼ້າ? ບໍ່. ຖ້າວ່າຜູ້ບ່າວແຊັດມາໂທມາເດ້ ສະດວກລົມຕອນໃດນີ້? ມີແຕ່ຕອນເລີກງານ. ຕອນເລີກງານປະມານຈັກໂມງເລີກງານ? ເລີກກະ 7 ໂມງຮອດເຮືອນ. 7 ໂມງເຮືອນ ປະມານ 8 ໂມງ 9 ໂມງພຸ້ນແຫຼະເນາະ ໄປອາບນ້ຳອາບໃນ. ຕື່ນຈັກໂມງບັດນີ້ນ້ອງຫຼ້າ ຕອນເຊົ້າ? 6 ໂມງ 30. ມີເວລາລົມຜູ້ບ່າວບໍ່ບັດນີ້ເນາະ? ສະແດງວ່າເວລາທີ່ຊິລົມຜູ້ບ່າວນີ້ຄ່ອນຂ້າງໜ້ອຍແຮງເນາະ. ໂດຍ. ນອກຈາກວັນອາທິດແມ່ນບໍ່? ຄືວ່າເນາະ ອາດຈະລົມໜ້ອຍໆ ແຕ່ກໍຢາກໃຫ້ເຂົ້າໃຈກັນຫຼາຍໆ. ໂດຍ. ກໍຄຸຍແຕ່ສິ່ງສຳຄັນເນາະ. ມີທາງຕິດຕໍ່ໃຫ້ຢູ່ບໍ່ນີ້? ມີ. ມີຫຍັງແດ່ນີ້? ມີເຟສ ແລະກະລາຍ. ມີເຟສ ມີລາຍ ໃຄແດ່ຊະເນາະ. ວັອດແອັບມີບໍ່? ວັອດແອັບນີ້ໄວ້ແຈກໃຫ້ຜູ້ບ່າວລາວ ສ່ວນລາຍນີ້ໄວ້ແຈກໃຫ້ຜູ້ບ່າວຝັ່ງໄທ. ໂດຍ. ເຟສເດ້ຊະ ເຟສໄວ້ແຈກໃຫ້ຜູ້ບ່າວທາງໃດເນາະ? ເຟສນີ້ແຈກໄດ້ທຸກທາງ ເຟສນີ້ ບໍ່ວ່າລາວຫຼືໄທເນາະ ໂດຍ ຫຼືວ່າຕ່າງປະເທດ. ຖ້າວ່າມີແບບຄົນລາວເນາະ ໂດຍ ຜູ້ບ່າວລາວໄປເຮັດງານຢູ່ຕ່າງປະເທດ ແລ້ວຢາກໄດ້ນ້ອງໄປຢູ່ນຳນີ້ ນ້ອງວ່າໂອເຄບໍ່ ຫຼືວ່າແນວໃດ? ອັນນີ້ກໍຍັງບໍ່ຮູ້. ແບບວ່າ ນ້ອງກັບຄົນນີ້ຄົບຫາກັນ ຫຼືວ່າສູ່ຂໍກັນແລ້ວ ແລ້ວເພິ່ນຍັງເອົາໄປຢູ່ນຳ? ໄດ້ເນາະ. ໂດຍ ກໍບໍ່ແມ່ນວ່າເວົ້າໄດ້ແລ້ວຊິມາເອົາໄປເລີຍ ບໍ່ແມ່ນ. ກໍຄືບ່າວແຊດເວົ້າວ່າ ເຖິງຂັ້ນວ່າສູ່ຂໍກັນແລ້ວເນາະ. ໂດຍ ຫຼືວ່າໃຊ້ຄຳວ່າຜົວເມຍ ຫຼືວ່າສາມີພັນລະຍາກັນແລ້ວ ເຖິງຈະໄປຢູ່ໄດ້. ກໍຄືຢາກຮູ້ລ່ວງໜ້າ ຫຼືວ່າໄປຢູ່ໄດ້ນຳໜ້າເນາະ. ໂດຍ ຄືຕອນນີ້ນະເປີດໃຈຫາຄົນໂອ້ຄົນລົມແມ່ນບໍ່? ໂດຍ. ແລະປະມານຈັກເດືອນຈັກປີຈັ່ງຊິພ້ອມສ້າງຄອບຄົວນ້ອງຫຼ້າ? ລວມໆກໍຄືແບບທາງນ້ອງນີ້ອາຍຸຈັກປີເຖິງຈະມີສາມີໄດ້? 20 ປາຍ. 20 ປາຍ. 20 ປາຍ. ເອົາງ່າຍຄືຢູ່ໃນເລກ 20 ບໍ່ຮູ້ວ່າ 21 22 24 25 ກໍວ່າກັນໄປເນາະ. ໂດຍ ກໍແລ້ວແຕ່ໄລຍະເວລາຈະຄຸຍກັນໂຕນີ້. ບາງທີອາດຊິກ່ອນກໍມີເນາະ ເວົ້າບໍ່ໄດ້. ເພາະວ່າຕອນນີ້ນ້ອງອາຍຸ 18 ປີຕອນນີ້ເນາະ. ໂດຍ. ຖ້າວ່າຊິເອົາໃນໄວນີ້ກໍຄືວ່າຍັງໄວເດັກຢູ່. ໂດຍ. ຈັກ 20 ປີກໍຖືວ່າໂອເຄເນາະ. ກໍບໍ່ແນ່ເນື້ອຄູ່ເຮົາຊິມາໄວຫຼືມາຊ້າ ກໍແລ້ວແຕ່ຟ້າເພິ່ນຊິລິຂິດໃຫ້ຕອນນີ້ກໍໄດ້. ບັນຫາວ່າທີ່ວ່າເນາະ ນ້ອງນີ້ພ້ອມແທ້ບໍ່ເທົ່ານັ້ນແຫຼະ. ໂດຍ. ຈັ່ງໃດກໍເປັນກຳລັງໃຈໃຫ້ນ້ອງນີ້ກໍພົບພໍ້ເນື້ອຄູ່ໄວໆ ແລ້ວກະເນື້ອຄູ່ທີ່ມີຄວາມຈິງໃຈ ແລະ ຮັກແພງຕໍ່ກັນເນາະ. ໂດຍ. ຂໍໃຫ້ພໍ້ ສຳລັບຄົນທີ່ຊິມາຕົ້ມມາຕົ້ມນີ້ກໍຂໍໃຫ້ພັດພາໄຫຼໄປຕາມລົມຊະເນາະ ບໍ່ໃຫ້ເຂົ້າມາໃກ້ຊະ. ໂດຍ ໂດຍ ໂດຍ. ຝາກເປັນກຳລັງໃຈໃຫ້ກັນທຸກຄົນເດີ້. ສຳລັບມື້ນີ້ກໍເຮົາກໍມາຫານ້ອງເພິ່ນກໍເປັນມື້ແລກ ແລ້ວກໍເປັນເຄສແລກ ມື້ແລກ ຄລິບແລກເນາະ. ໂດຍ. ທີ່ຖ່າຍເປີດໃຈໃຫ້ນ້ອງເພິ່ນ ຖ້າວ່າໜຸ່ມໆຄົນໃດມັກຮັກສົນໃຈກໍທັກເຂົ້າມາໄດ້ ນ້ອງເພິ່ນມີເຟສ ມີລາຍ ແລ້ວກໍມີວັອດແອັບ ທຸກຄົນໄດ້ພ້ອມຄົບທຸກຢ່າງ. ໂດຍ. ບັນຫາທີ່ວ່າຄົນທີ່ເຂົ້າມານີ້ຊິມັດໃຈນ້ອງໄດ້ສ່ຳໃດເນາະ. ແຈກໄດ້ເບິດທັງສາມຊ່ອງທາງບໍ່ນ້ອງຫຼ້າ? ໂດຍ. ບໍ່ມີຄວາມລັບຫຍັງເລີຍ. ແມ່ນ. ບໍ່ແມ່ນເຂົ້າໄປໜ້າໂປຣໄຟ ບໍ່ມີຕິ ບໍ່ມີເນາະ. ໂດຍ. ໂອເຄ ຄືນ້ອງໂສດ 100% ແລ້ວກໍໂສດສະໜິດເລີຍ ແລ້ວກໍຄິດຢາກມີແຟນແລ້ວຕອນນີ້ທຸກຄົນເນາະ. ຈັ່ງໃດກໍເປັນກຳລັງໃຈໃຫ້ເນາະ ທາງທີມງານເຮົາກໍຊິໄດ້ຂໍຕົວອຳລາກັບກ່ອນບັດນີ້ ກໍໄວ້ພົບພໍ້ກັນໃນມື້ໜ້າເນາະ. ສະບາຍດີ. ໂດຍ ສະບາຍດີ.